ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນແລງໆເນາະ, ຕອນນີ້ກໍເປັນເວລາປະມານ 6 ໂມງແລງແລ້ວເນາະພີ່ນ້ອງເອີຍ. ເນາະ ຫຼັງຈາກທີ່ບ່າວຈິດໄດ້ລົງຄລິບໄປເມື່ອເຊົ້ານີ້ເນາະ ກະມີທາງພີ່ໆ FC ເພິ່ນກະເຂົ້າມາໃຫ້ກຳລັງໃຈກະຫຼາຍຜູ້ຫຼາຍຄົນເນາະ. ບ່າວຈິດກໍຕ້ອງຂໍຂອບຄຸນຫຼາຍໆເດີເນາະ ທີ່ເພິ່ນໄດ້ສົ່ງກຳລັງໃຈມາໃຫ້ກະຫຼາຍນະ. ແລະ ຕອນນີ້ອັນຢູທູບຂອງບ່າວຈິດເນາະ ກະໄດ້ມີຜູ້ຕິດຕາມຮອດ 30,000 ແລ້ວເນາະພີ່ນ້ອງເອີຍ, 30,000 ຜູ້ຕິດຕາມແລ້ວ ກໍຕ້ອງຂໍຂອບຄຸນຂອບຄຸນພີ່ໆ FC ເບິດສູ່ຄູ່ສູ່ຄົນອີກເທື່ອໜຶ່ງເນາະພີ່ນ້ອງ ທີ່ຄອຍຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈິດມາໂດຍຕະຫຼອດເນາະ. ຫຼັງຈາກທີ່ບ່າວຈິດໄດ້ຖ່າຍຄລິບທາງນ້ອງສາວທີ່ເພິ່ນປ່ວຍເນາະ ເພິ່ນພໍ້ແບບວ່າໂລກມະເຮັງເນາະ, ເມື່ອເຊົ້ານີ້ກໍມີທາງພີ່ໆ FC ເພິ່ນເຂົ້າມາໃຫ້ກຳລັງໃຈຫຼາຍເນາະ. ຕ້ອງຂໍຂອບຄຸນຫຼາຍໆເດີ. ມື້ນີ້ບ່າວຈິດກະພາທາງແມ່ຂຶ້ນມາທ່ຽວມາຊົມຢູ່ເທິງດາດຟ້າເນາະ. ເນາະ ມື້ນີ້ກະເປັນມື້ສຸດທ້າຍແລ້ວເນາະ ທີ່ບ່າວຈິດຊິໄດ້ພາແມ່ຢູ່ກັບນ້ອງສາວຫຼ້າ ກະຄືຊິພາທາງແມ່ນີ້ໄປທ່ຽວຕໍ່ເນາະພີ່ນ້ອງເອີຍ, ໄປຫາຫຼານແມ່ ແລ້ວກະໄປຢ້ຽມທາງເອື້ອຍແດ່ເນາະ, ກະຍັງຊິໄດ້ໄປອີກຫຼາຍບ່ອນຢູ່. ກະມື້ນີ້ກະຄືເປັນມື້ສຸດທ້າຍແລ້ວທີ່ແມ່ ແລ້ວກະນ້ອງສາວຊິໄດ້ຢູ່ນຳກັນເນາະ, ກະເປັນມື້ສຸດທ້າຍ ບ່າວຈິດກະຊິໄດ້ພາແມ່ໄປຫາເລາະຫາທ່ຽວທາງໃໝ່ຕໍ່ບາດທີນີ້ເນາະພີ່ນ້ອງເອີຍ. ດຽວພາອັນພີ່ໆ FC ເນາະ ມາເບິ່ງບັນຍາກາດຕອນແລງໆໄປນຳກັນເນາະ, ບັນຍາກາດຕອນແລງໆຢູ່ທີ່ວິວຂອງກຸງເທບເນາະພີ່ນ້ອງເອີຍ. ສະບາຍດີເດີແມ່ເດີ. ສະບາຍດີແມ່ ແລ້ວກະນ້ອງສາວຫຼ້າເນາະ. ນີ້ກະຄືທີ່ເຮົາໄດ້ຖ່າຍຄລິບໄປທາງມື້ເຊົ້ານີ້ແຫຼະ, ກະມີພີ່ໆ FC ເພິ່ນໄດ້ເຂົ້າມາໃຫ້ກຳລັງໃຈກັນຫຼາຍເນາະ, ກະຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆນະ ໃຫ້ຄຳແນະນຳ. ກະເປັນມື້ສຸດທ້າຍແລ້ວເດີເນາະ, ແມ່ກັບນ້ອງສາວບໍ່ໄດ້ພົບບໍ່ໄດ້ພໍ້ກັນກະ 3-4 ປີນີ້ແລ້ວເນາະ ບໍ່ໄດ້ພົບບໍ່ໄດ້ພໍ້ກັນ. ທາງນ້ອງສາວເພິ່ນມາເອົາແຟນເປັນຄົນໄທ ກະໄດ້ລູກກະຈົນໃຫຍ່ແລ້ວເນາະພີ່ນ້ອງເນາະ. ແມ່ເປັນຈັ່ງໃດ ມານອນຢູ່ກັບລູກນີ້ຈັກຄືນແລ້ວ? ສາມຄືນແລ້ວ. ສາມຄືນ ສາມຄືນນີ້ບໍ່? ສາມຄືນ. ອໍ ສາມຄືນ ສີ່ຄືນມື້ນີ້. ແຕ່ວ່າມື້ນີ້ນີ້ຊິບໍ່ໄດ້ຢູ່ນຳແລ້ວເດີ. ຊິໄດ້ເມືອປະທາງນ້ອງສາວແລ້ວເນາະ, ກະຄືຊິພາແມ່ໄປໃສຕໍ່ນະແມ່? ໄປຫາເອື້ອຍສີລາກ່ອນ. ໄປຫາຫຼານ ເວົ້າງ່າຍໆກໍໄປຫາຫຼານແມ່ ກ່ອນ. ໄປຫາຫຼານແມ່ເນາະ. ກະນີ້ແຫຼະ ໄປເລື້ອຍໆ ພາແມ່ມາທ່ຽວ ແລ້ວກະມື້ນີ້ກະພາເພິ່ນຂຶ້ນມາຊົມວິວເດ້ນີ້ ວິວເມືອງກຸງເທບນີ້ເນາະ. ມືດ. ຫັນໃຫ້ລຸງ. ເປັນຈັ່ງໃດ ອັນ ເຊົາຄິດຮອດກັນແລ້ວບໍ່? ຮະ? ບໍ່ໄດ້ເຊົາປານໃດ ຍັງຄິດຮອດຢູ່. ແຕ່ວ່າຢູ່ເຫິງກໍບໍ່ໄດ້ເນາະ. ຢູ່ເຫິງກະເງິນຄຳນີ້ແຫຼະເນາະ ເງິນຄຳກໍບໍ່ຫຼາຍ. ດຽວຊິພາທຸກຄົນມາເບິ່ງຫຼານນ້ອຍກ່ອນເນາະ. ບ່າວຈິດມາກະຍັງບໍ່ໄດ້ຖ່າຍຄລິບໃຫ້ພີ່ໆ FC ໄດ້ເບິ່ງໄດ້ຊົມຊ້ຳ. ອ້າວ ຫັນມາບັດນີ້ຄືວ່າຫຼັບແລ້ວເນາະ. ໂອ້ຍ ຫຼັບແລ້ວພີ່ນ້ອງເອີຍ. ອັນນີ້ກະຄື ອັນ ນ້ອງ ອັນນີ້ກະຄືຫຼານຂອງບ່າວຈິດເອງເດີເນາະພີ່ນ້ອງເອີຍ. ຫຼານຂອງບ່າວຈິດ ກະຄືລູກຂອງນ້ອງສາວນີ້ແຫຼະເນາະ. ອັນນີ້ກະເປັນລູກເຄິ່ງໄດ໋ເນາະພີ່ນ້ອງເອີຍ. ນ້ອງອອກິດເນາະ ນ້ອງອອກິດ ລູກເຄິ່ງໄທລາວພີ່ນ້ອງເອີຍເນາະ. ສະຫວັດດີຄັບ ອອກິດ ອອກິດເອີຍ. ສະຫວັດດີຄັບ ສະຫວັດດີຄັບ ລຸງໜ່ອຍເລັວ. ສະຫວັດດີຄັບ. ງ່ວງນອນແລ້ວເນາະ. ກະຄືເພິ່ນບໍ່ໄດ້ນອນເບິດມື້ ມື້ນີ້ຫຼິ້ນກັບລຸງເນາະ ບໍ່ໄດ້ນອນເບິດມື້ ກະຄືຕອນນີ້ກະງ່ວງນອນແລ້ວ ກະພາເພິ່ນມາອອກຄລິບ ມາຖ່າຍຄລິບນຳເນາະ. ຕອນນີ້ກະຈັກປີແຫຼະ? 2 ປີ 4 ເດືອນ. ຕອນນີ້ 2 ປີ 4 ເດືອນເນາະ. ຊື່ວ່ານ້ອງອອກິດເນາະ ນ້ອງອອກິດ ລູກເຄິ່ງໄທລາວເດີພີ່ນ້ອງເອີຍ. ນີ້ເພິ່ນກະເຂົ້າໂຮງຮຽນແລ້ວບໍ່ຕອນນີ້? ເຂົ້າເນີສເຊີຣີ ເນີສເຊີຣີ. ເນີສເຊີຣີຄືຫຍັງ? ເນີສເຊີຣີຕຽມອະນຸບານ. ອໍ ເນີສເຊີຣີກໍຄືຕຽມອະນຸບານເນາະ. ເວົ້າງ່າຍກໍຍັງກຳລັງເຂົ້າອະນຸບານເນາະ. ຄືຝາກລ້ຽງ ຍັງບໍ່ຮອດອະນຸບານ. ອໍ ຕຽມຢູ່ ຕຽມ ຕຽມອະນຸບານອີກ. ເອີ ຕຽມອະນຸບານ ກໍຄືຝາກລ້ຽງ ຍັງບໍ່ໄດ້ເຂົ້າອະນຸບານເນາະ. ກັບບ້ານແລ້ວເຫລອຄັບ? ແປັບໜຶ່ງນະຄັບ ລຸງຂໍຖ່າຍຄລິບກ່ອນນະ. ສະຫວັດດີຄັບກ່ອນເລັວ. ສະຫວັດດີຄັບປ້າລຸງໜ່ອຍເລັວ. ງ່ວງນອນເນາະ ງ່ວງນອນ ຢາກນອນແລ້ວ. ອ້າວ ຫາວອີກແລ້ວ. ອ່ະ ເວົ້າຮອດໃສລະກີ້ນີ້ ກໍຄືຍັງຕຽມອະນຸບານຢູ່ເນາະ ຍັງບໍ່ທັນໄດ້ເຂົ້າອະນຸບານ ຫາກະເຂົ້າໂຮງຮຽນປີນີ້ເນາະ. ແມ່ນ ຫາກະເຂົ້າໄດ້ 2 ອາທິດ. ເອີ ຫາກະເຂົ້າໄດ້ 2 ອາທິດ. 2 ອາທິດກໍຍັງໄດ້ຢູ່. ຍັງແບບວ່າຍັງປັບໂຕບໍ່ໄດ້. ກໍຄືຫຼັງຈາກທີ່ໄດ້ໄປ ອ້າວ ກັບບ້ານແລ້ວ. ກັບແລ້ວ ອອກມາເດ ພາກັບ ແປັບໜຶ່ງຄັບ ແປັບໜຶ່ງ. ໂອເຄ ເອົາ ກໍຄືຫຼັງຈາກທີ່ໄດ້ໄປຜ່າຕັດມາແລ້ວເນາະ ເຮົາກໍບໍ່ໄດ້ແລ້ວບັດນີ້ເນາະ. ບໍ່ໄດ້ແລ້ວ ກໍຄືໄດ້ຜູ້ນີ້ຜູ້ດຽວເນາະ. ແມ່ນ. ໂອ້ ອ່ະເນາະ ເປັນລູກຜູ້ຊາຍເນາະ ບໍ່ເກດ. ລູກຊາຍດຽວ ກໍຄື ໄດ້ລູກຊາຍດຽວນີ້ແຫຼະບັດນີ້ເນາະ ໄປຜ່າຕັດໄປຮັກສາມາແລ້ວເນາະ ພີ່ນ້ອງເອີຍ. ກະຕອນນີ້ມີແຕ່ ກະມີພີ່ໆ FC ເພິ່ນຄອມເມັນມາບອກວ່າ ລະວັງເລື່ອງການຢູ່ການກິນນີ້ແຫຼະເນາະ ການຢູ່ການກິນໃຫ້ມີຄວາມສຸກໃນທຸກໆມື້ນີ້ແຫຼະ ບໍ່ໃຫ້ເສົ້າບໍ່ໃຫ້ຄຽດ ເພິ່ນວ່າເນາະ. ເພິ່ນກະໃຫ້ບອກວິທີບອກສູດສະໝຸນໄພອີ່ຫຍັງມາກະຫຼາຍຢູ່ເນາະ. ແລ້ວກະເນາະ ລອງເບິ່ງເນາະ ລອງກິນຢາຕາມອັນທາງໝໍເພິ່ນບອກກ່ອນເນາະ. ຖ້າວ່າມັນຈົບອີ່ຫຍັງ ຈົບການຮັກສາກ່ອນ. ຈົບການຮັກສາກ່ອນ ເຮົາຄ່ອຍລອງແບບສູດສະໝຸນໄພລອງເບິ່ງເນາະ. ດຽວມັນຊິມາຕີກັນບໍ່? ຢ້ານມັນຕີ. ເອີ ຢ້ານມັນແບບຕີກັນເນາະ. ເອີ ອ່ະ ກະໄປອ່ານຄອມເມັນຢູ່ບໍ່ເຊົ້ານີ້? ອ່ານຢູ່. ລົງໄປເນາະ ກະມີຫຼາຍຜູ້ຫຼາຍຄົນຢູ່ ເພິ່ນມາສົ່ງກຳລັງໃຈໃຫ້ສູ້ໆ ວ່າຊັ້ນແຫຼະເນາະ ໃຫ້ສູ້ຕໍ່ໄປ. ຫຼານກະຢາກກັບບ້ານ ກັບບ້ານແຫຼະເນາະ. ອ່ະ ຫັນໜ້າມາໜ່ອຍເລັວ. ຫັນຫາລຸງ. ຫັນໜ້າມາຫາລຸງໜ່ອຍເລັວ. ກັບບ້ານແລ້ວ ບໍ່ສົນຫຍັງແລ້ວເນາະ. ກັບບ້ານ. ເອີ ດຽວພາກັບ ດຽວພາກັບນະ. ກໍຄື 2 ເດືອນແລ້ວເນາະ ທາງອັນຫຼານບາຈິດນີ້ ທາງຫຼານກະແບບວ່າເພິ່ນງ່ວງນອນແຫຼະເນາະ ງ່ວງນອນແລ້ວກະງໍແງແຫຼະເນາະ ພີ່ນ້ອງເອີຍ. ກະປະມານນີ້ແຫຼະເນາະ ທາງນ້ອງສາວເພິ່ນກະນະ ໄດ້ຮັບການຮັກສາມາແລ້ວ ຫາກະເປັນໄລຍະທີສອງເນາະ ຫາກະເປັນໄລຍະທີສອງ. ຕອນນີ້ກະກຳລັງໃຫ້ການຮັກສາ ໃຫ້ຄີໂມ ໃຫ້ ຍັງເຫຼືອຈັກເທື່ອນະ? ສອງເທື່ອ ສອງເທື່ອ. ຍັງເຫຼືອຄີໂມອີກສອງເທື່ອເນາະ. ແລ້ວກະຈົບການໃຫ້ຢາ ແລ້ວກະຄອຍຟັງເບິ່ງວ່າເປັນຈັ່ງໃດອາການເນາະ ຄອຍຮັກສາເອົາ. ທາງຫຼານກະງໍແງແຫຼະເນາະ ກະພຸ້ນແຫຼະ ພາເພິ່ນກັບໄປຫານອນກ່ອນ ໄປເນາະ. ດຽວຊິພາແມ່ ໂອ້ຍ ຢືນນິ່ງແທ້ ບໍ່ຫວັງເວົ້າແທ້ນີ້ເນາະ. ໂອ້ ເປັນຈັ່ງໃດ ມາທ່ຽວກຸງເທບກຸງໄທອັນນີ້? ໄດ້ນະ ມັນມີແຕ່ຕຶກແຕ່ຫ້າງນີ້ ທ່ຽວກຸງເທບ. ຕຶກກໍໄດ້. ເປັນຈັ່ງໃດ ມາທ່ຽວກຸງເທບກຸງໄທນີ້ ມາຢ້ຽມລູກຢ້ຽມຫຼານ ມີຄວາມຮູ້ສຶກຈັ່ງໃດແດ່? ມີຄວາມສຸກດີໃຈແລ້ວນະ ອັນ ຂຶ້ນມາລາດຟ້າ. ມື້ນີ້ກໍພາເພິ່ນ ດີໃຈຂຶ້ນມາລາດຟ້າ ຂຶ້ນມາລາດຟ້າ ເຫັນເບິດ ທຸກຢ່າງທຸກແນວ. ຂຶ້ນມາເບິ່ງດາດຟ້າ ຂຶ້ນມາເບິ່ງຄວາມຈະເລີນຂອງເມືອງໄທເນາະ ພີ່ນ້ອງເອີຍ. ນີ້ເນາະ ມື້ນີ້ກໍໄດ້ມາຢ້ຽມທາງນ້ອງສາວຫຼ້າ ຫຼືວ່າລູກສາວຫຼ້າຂອງອີ່ແມ່ເນາະ. ນີ້ ມື້ນີ້ກໍເປັນມື້ສຸດທ້າຍແລ້ວເດີເນາະ ມື້ສຸດທ້າຍ. ມື້ອື່ນເນາະ ມື້ອື່ນກໍຄືຊິພາໄປບ່ອນໃໝ່ອີກເນາະ. ມື້ຮືກໍຊິພາກັບ ຍັງອີກປະມານ 3 ມື້ ຊິພາເພິ່ນກັບບ້ານເນາະ. ມື້ນີ້ກໍພາມາຢ້ຽມນ້ອງຢ້ຽມຫຼານ ນີ້ຢູ່ກຸງເທບພີ້ແຫຼະເນາະ ພີ່ນ້ອງເອີຍ. ນີ້ທາງນ້ອງສາວກໍນັ້ນແຫຼະເນາະ ກໍຕ້ອງຂໍຂອບຄຸນພີ່ FC ຫຼາຍໆ ທີ່ໄດ້ໃຫ້ການແນະນຳ ໃຫ້ກຳລັງໃຈມາກໍຫຼາຍແຮງເນາະ. ບາຈິດກໍຍັງບໍ່ມີເວລາໄດ້ໄປຕອບຄອມເມັນຢູ່ເນາະ ພີ່ນ້ອງເອີຍ. ດຽວກັບ ເຈົ້າພາອັນຫຼານໄປນອນກ່ອນກໍໄດ້ເນາະ ກັບໄປນອນຢູ່ຫ້ອງ. ບາຍບາຍ ບາຍບາຍຄັບ. ບາຍບາຍ. ຢາກນອນນະ ງ່ວງນອນ ກໍເລີຍແບບງໍແງແດ່ໜ້ອຍໜຶ່ງເນາະ. ທາງຫຼານນ້ອຍ ນ້ອງອອກິດນະ ລູກເຄິ່ງໄທລາວນີ້ແຫຼະ ເພິ່ນກໍໄດ້ 2 ປີແລ້ວເນາະແມ່. ກຳລັງເປັນຕາແພງ 2 ປີ 4 ເດືອນ. ນີ້ກະເປັນປະມານນີ້ເນາະ. ເອົາແມ່ ມາເບິ່ງ ມາເບິ່ງ ພາມາເບິ່ງ ພາມາຊົມວິວຢູ່ທີ່ດາດຟ້າເດີ. ເຈົ້າຢ້ານຄວາມສູງບໍ່? ຫຶ? ຢ້ານນະ ສູງໆເນາະ. ຢ້ານບໍ່? ຢ້ານ. ແນມລົງນີ້ ໂອ້ ຂາສັ່ນເລີຍເນາະ. ແນມລົງບໍ່ ນັ້ນແຫຼະ ມັນງ່າຍແລ້ວ. ແນມລົງ. ໂອ້ ເນາະ ມື້ນີ້ພາເພິ່ນຂຶ້ນມາຊົມວິວ ດາດຟ້າ ຢ້ານ. ຊົມຕຶກນີ້ ປາດເນາະ. ເບິ່ງກັນໃກ້ໆເນາະ ພີ່ນ້ອງເອີຍ. ຕຶກອັນນີ້ກໍຄືສະໜາມກອບເດີ ທາງດ້ານໜ້ານີ້ເນາະ ສະໜາມກອບໃຫຍ່ຂະໜາດ. ອໍ ໂທ້ ອັນນີ້ກໍຄືຄວາມຈະເລີນເນາະ ຄວາມຈະເລີນຂອງເມືອງໄທ. ຢູ່ບ້ານນອກບ້ານນານີ້ ເຈົ້າບໍ່ມີໂອກາດໄດ້ເຫັນດອກ. ຖືວ່າເປັນໂອກາດດີເນາະ ເປັນໂອກາດດີ ໂອກາດດີ ທີ່ໄດ້ ມາກຸງເທບ. ບໍ່ຮູ້ວ່າປີໃດຊິໄດ້ມາອີກບັດນີ້. ບໍ່ໄດ້ມາແລ້ວບັດນີ້ເນາະ ບໍ່ໄດ້ມາແລ້ວ. ແລ້ວ ບໍ່ຮູ້ວ່າປີໃດຊິໄດ້ພາທາງແມ່ມາອີກເນາະ ບ່າວຈິດກໍໄດ້. ອາດຈະຕິດວຽກຕິດງານ ອາດຈະແບບວ່າບໍ່ໄດ້ຢູ່ນຳກັນ ກະຄືຊິບໍ່ໄດ້ພາມາເນາະ. ອັນນີ້ກະ ສ່ຳນີ້ກະດີໃຈແລ້ວແມ່ເນາະ. ດີໃຈແລ້ວ. ບ່າວຈິດກະຖືວ່າໄດ້ເຮັດຕາມຄວາມຝັນຂອງບ່າວຈິດແລ້ວເນາະ ໄດ້ພາແມ່ມາທ່ຽວມາຊົມເມືອງກຸງເທບງາມໆແບບນີ້ເນາະນີ້. ໂອ້ ຄັກອີ່ຫຼີ. ພາໄປທ່ຽວລົດໄຟ ພາໄປທ່ຽວສວນລຸມເນາະ ພາໄປເບິ່ງອັນສວນດຸສິດແດ່ ກະມີພີ່ໆ FC ເພິ່ນບອກໃຫ້ໄປວັດພະແກ້ວ ວັດພູເຂົາທອງ ບ່າວຈິດກໍຍັງບໍ່ທັນໄດ້ພາໄປເນາະ ເນື່ອງຈາກວ່ານີ້ແຫຼະ ຕ້ອງມາໄດ້ຫານ້ອງ ໄປຢ້ຽມຜູ້ນັ້ນຜູ້ນີ້ແດ່ ໄດ້ມາແລ້ວກໍເນາະ ກໍຄືບໍ່ມີເວລາໄດ້ພາໄປເນາະ. ມື້ນັ້ນເປັນຈັ່ງໃດ ເມື່ອຍບໍ່ແມ່? ເມື່ອຍ ໄປເມື່ອຍ ມັນໄກ ຂາຈົນລ້າເບິດເດ້. ກໍຄືມື້ນັ້ນນະ ພາຍ່າງເບິດມື້ເນາະ ຍ່າງຂຶ້ນລົດໄຟກໍໄດ້ຢືນແດ່ ໄດ້ນັ່ງແດ່ ມັນກໍປວດແຂ້ງປວດຂາ ເພິ່ນມາແລ້ວກໍມານອນຈົ່ມ ໂອ້ຍ ປວດແຂ້ງປວດຂາເດ້ ເພິ່ນວ່າ ແຕ່ກໍມ່ວນເນາະ. ມ່ວນຢູ່ ມ່ວນ ເພາະວ່າໄດ້ອອກມາເຫັນສິ່ງໃໝ່ໆເນາະແມ່. ຢູ່ບ້ານກະ ຢູ່ບ້ານກໍລ້ຽງແຕ່ງົວແຕ່ຄວາຍ. ຢູ່ບ້ານລ້ຽງແຕ່ງົວແຕ່ຄວາຍ. ອອກມາພີ້ນີ້ ເບິ່ງເນາະ ຮັບຊົມເອົາ. ເບິ່ງເດ້ ຫຼາຍ. ດຽວກະອີກສອງສາມມື້ ດຽວອີກສອງສາມມື້ ທາງລູກກໍຊິໄດ້ພາກັບແລ້ວເນາະ. ນີ້ເປັນປະມານນີ້ເດີເນາະ ພີ່ນ້ອງເອີຍ. ກະຂໍຂອບຄຸນພີ່ໆ FC ຫຼາຍໆເນາະ ທີ່ເພິ່ນໄດ້ອັນແນວໃດໃຫ້ກຳລັງໃຈທາງບ່າວຈິດ ແລ້ວກະນ້ອງສາວທາງແມ່ເນາະ ໃຫ້ກຳລັງໃຈມາກໍຫຼາຍເນາະ. ກະປະມານນີ້ແຫຼະເນາະ ສຳລັບຄລິບນີ້ກະອອກມາຂອບຄຸນພີ່ໆ FC ເນາະ ທີ່ເພິ່ນໄດ້ໃຫ້ກຳລັງໃຈຫັ້ນນະເນາະ. ກະຊິໄດ້ປະມານນີ້ແຫຼະເນາະ ພາແມ່ຂຶ້ນມາຊົມວິວ ຊົມວິວທິວທັດເມືອງກຸງເທບນີ້. ເອົ້າ ໄປເບິ່ງພຸ້ນ ຫັນເບິ່ງພຸ້ນ ເຫັນບໍ່ລົດໄຟນະ ລົດໄຟມາແລ້ວນະ. ເຫັນຢູ່ ມັນຢູ່ໄກເນາະ ເຫັນບໍ່? ເຫັນຢູ່ ເຫັນຢູ່. ໂອ້ ໂອ້ ເນາະ ລົດໄຟ ເນາະ ກະປະມານນີ້ເດີເນາະ ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈເນາະ ໃນການຖ່າຍທຳຄລິບຕໍ່ໆໄປ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກະນັ້ນແຫຼະເນາະ ຝາກເປັນກຳລັງໃຈໃຫ້ກັນເນາະ. ສຳລັບຄລິບນີ້ກະຊິໄດ້ຂໍໂຕເອີ່ຍຄຳວ່າສຳບາຍດີເດີແມ່. ສະບາຍດີ ຂໍໂຕລາໄປກ່ອນເດີເນາະ. ສະບາຍດີ. ສະບາຍດີ.